ວງສະຫວັນນະເຂດ ໄດ້ຈັດພິທີມອບຮັບ ແລະ ເປີດນຳໃຊ້ອາຄານສຸກເສີນ ແລະ ມໍລະສຸມຂອງໂຮງໝໍແຂວງ ທີ່ໄດ້ຮັບການສະໜັບສະໜູນ ແລະ ປະກອບສ່ວນຈາກການລະດົມທຶນໃນການແຂ່ງຂັນກອບການກຸສົນ ຈາກການນຳແຂວງ, ນັກທຸລະກິດ, ບໍລິສັດ, ຫ້າງຮ້ານທຸກພາກສ່ວນ, ລວມມູນຄ່າ 6 ຕື້ກວ່າກີບ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ເມສາ 2025 ໂດຍມີທ່ານ ບຸນໂຈມ ອຸບົນປະເສີດ ເຈົ້າແຂວງສະຫວັນນະເຂດ, ທ່ານ ກົງແກ້ວ ມີວໍລະຈັກ ປະທານສະພາປະຊາຊົນແຂວງ ພ້ອມດ້ວຍພະນັກງານ, ແພດໝໍ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການດັ່ງກ່າວໄດ້ຮັບການສະໜັບສະໜູນ ແລະ ປະກອບສ່ວນຈາກການລະດົມທຶນໃນການແຂ່ງຂັນກອບການກຸສົນ ຈາກການນຳແຂວງ, ນັກທຸລະກິດ, ບໍລິສັດ, ຫ້າງຮ້ານທຸກພາກສ່ວນ, ລວມມູນຄ່າ 6.26 ຕື້ກວ່າກີບ, ໂດຍເລີ່ມຈັດຕັ້ງປະຕິບັດມາແຕ່ກາງເດືອນມີນາ ຫາທ້າຍເດືອນທັນວາ 2024, ໃຊ້ເວລາໃນການກໍ່ສ້າງປັບປຸງຕໍ່ເຕີມປະມານ 9 ເດືອນ. ດຣ. ຈັນທະລາ ພາມີສິດ ຜູ້ອຳນວຍການໂຮງໝໍແຂວງສະຫວັນນະເຂດໄດ້ກ່າວວ່າ, ສຳລັບການແພດສຸກເສີນແມ່ນຂະແໜງການແພດໜຶ່ງທີ່ເປັນດ່ານໜ້າຂອງລະບົບການປິ່ນປົວ ແລະ ແກ້ໄຂອາການເຈັບເປັນໃນເບື້ອງຕົ້ນ ພາຍໃນ 24 ຊົ່ວໂມງ, ທັງພະຍາດທົ່ວໄປ ແລະ ອຸບັດຕິເຫດ, ໃຫ້ບໍລິການໂດຍຫ້ອງສຸກເສີນ. ກ່ອນການປັບປຸງຫ້ອງສຸກເສີນ ແລະ ມໍລະສຸມມີສະພາບທາງດ້ານໂຄງສ້າງ, ພື້ນທີ່ຮັບຮອງຂອງຄົນເຈັບມີໜ້ອຍ, ຫ້ອງສຳລັບຄົນເຈັບສຸກເສີນມີພຽງແຕ່ 64 ຕາແມັດ, ເຊິ່ງບັນຈຸຕຽງນອນໄດ້ພຽງຫ້າຕຽງ ແລະ ສອງຕຽງສຳລັບຫ້ອງຫຍິບບາດແຜ. ຈາກສະຖິຕິການບໍລິການຜ່ານມາເຫັນວ່າ ມີຄົນເຈັບທີ່ເຂົ້າມາຮັບການປິ່ນປົວຢູ່ຫ້ອງສຸກເສີນປະມານ 60 ຫາ 70 ກໍລະນີຕໍ່ວັນ, ທັງພະຍາດທົ່ວໄປ ແລະ ອຸບັດຕິເຫດ, ເຊິ່ງເຮັດໃຫ້ເກີດຄວາມແອອັດ, ຕ້ອງເສີມຕຽງໃນແຕ່ລະໄລຍະ ຫຼື ນອນຕິດຕາມຢູ່ຕຽງລໍຖ້າ. ນອກຈາກນັ້ນ, ລະບົບໂຄງສ້າງເກົ່າຍັງບໍ່ເອື້ອອຳນວຍຄວາມສະດວກ ແລະ ບໍ່ໄດ້ມາດຕະຖານຂອງລະບົບບໍລິການ ແລະ ຕິດຕາມຂອງວິຊາການ. ຫ້ອງແພດພະຍາບານຢູ່ຫ່າງຈາກຄົນເຈັບ, ເຮັດໃຫ້ການຕິດຕາມຂອງແພດໝໍພົບຄວາມຫຍຸ້ງຍາກເຊັ່ນດຽວກັບຫ້ອງມໍລະສຸມ ທີ່ມີເນື້ອທີ່ສຳລັບຕຽງນອນພຽງ 88 ຕາແມັດ, ບັນຈຸສູງສຸດໄດ້ແປດຕຽງ. ນອກນີ້, ລະບົບໂຄງສ້າງເກົ່າກໍຍັງບໍ່ອຳນວຍຄວາມສະດວກຕໍ່ການໄຫຼວຽນຄົນເຈັບ ແລະ ການຕິດຕາມຂອງວິຊາການບໍ່ຕໍ່ເນື່ອງ. ຄົນເຈັບ ແລະ ຫ້ອງແພດພະຍາບານບໍ່ສາມາດເບິ່ງເຫັນກັນໄດ້, ເຮັດໃຫ້ການຕິດຕາມຄົນເຈັບບໍ່ຕໍ່ເນື່ອງ. ເຄື່ອງມື ແລະ ເຄື່ອງຮັບໃຊ້ທາງການແພດຍັງເປັນສິ່ງທ້າທາຍສຳລັບການບໍລິການ, ໂດຍສະເພາະຕຽງນອນ, ອຸປະກອນຕິດຕາມອາການຊີວິດ ແລະ ເຄື່ອງມືການແພດອື່ນໆ. ພາຍຫຼັງການປັບປຸງຫ້ອງສຸກເສີນມີເນື້ອທີ່ເພີ່ມຂຶ້ນ, ສາມາດບັນຈຸຕຽງໄດ້ 15 ຫາ 20 ຕຽງ, ຫ້ອງມໍລະສຸມສາມາດບັນຈຸໄດ້ 14 ຫາ 20 ຕຽງ. ສ່ວນຫ້ອງສຸກເສີນປະກອບດ້ວຍແປດຫ້ອງ, ເຊິ່ງແຕ່ລະຫ້ອງປະກອບດ້ວຍເຄື່ອງອຳນວຍຄວາມສະດວກຄົບຊຸດເຊັ່ນ ລະບົບຄວາມເຢັນ, ລະບົບລະບາຍອາກາດ, ລະບົບນ້ຳອຸ່ນ, ຝາທຸກຫ້ອງຕິດຕັ້ງກາໂລເຊຣາມິກທີ່ຊ່ວຍປ້ອງກັນການຕິດເຊື້ອ ແລະ ການເກີດເຊື້ອເຫັດ ແລະ ອື່ນໆ. ສ່ວນຫ້ອງມໍລະສຸມປະກອບມີເຈັດຫ້ອງ, ແຕ່ລະຫ້ອງປະກອບດ້ວຍເຄື່ອງອຳນວຍຄວາມສະດວກຄົບຊຸດ. ປັດຈຸບັນຫ້ອງມໍລະສຸມມີບຸກຄະລາກອນທາງດ້ານການແພດຄົບຊຸດ. ໂອກາດນີ້ທ່ານ ບຸນໂຈມ ອຸບົນປະເສີດ ຍັງໄດ້ມອບຕຽງນອນສຳລັບຫ້ອງສຸກເສີນ ແລະ ມໍລະສຸມ 20 ໜ່ວຍ, ຕຽງນອນນຳສົ່ງຄົນເຈັບຫົກໜ່ວຍ ແລະ ລໍ້ພະຍາບານບໍລິການວິຊາການສອງໜ່ວຍ, ລວມມູນຄ່າ 380 ລ້ານກວ່າກີບ.